ພະທາດທ່າພະນົມ ປະຖົມລັດຕະນະເຈດີ ເດີມມີຊື່ວ່າພະທາດພະນົມນ້ອຍ ຖືກສ້າງຕັ້ງຂຶ້ນໃນປີພຸດທະສັກກະລາດ 1238. ຕາມການຄຳນວນ, ພະທາດລູກນີ້ມີອາຍຸປະມານ 1325 ປີ. ເບິ່ງຕາມສິລາຈາລຶກທີ່ຂຽນເປັນໂຕທຳໄວ້ໃນກ້ອນອິດ. ໃນສະໄໝອະດີດຕະການ, ພາຍຫຼັງທີ່ອົງພະສຳມາສຳພຸດທະເຈົ້າປະລິນິບພານລົງ, ປະທານຝ່າຍສົງ ພ້ອມທັງພະອໍລະຫັນ 500 ອົງ ແລະ ພະຍາທັງຫ້າອົງ ໄດ້ພາກັນສ້າງກຸສົນອັນຍິ່ງໃຫຍ່ ຄືພະທາດພະນົມ ຂຶ້ນຢູ່ກ້ຳຟາກນະຄອນພະນົມ ທາງຝັ່ງເບື້ອງຂວາຂອງແມ່ນ້ຳຂອງ. ເພາະວ່າທາດພະນົມນ້ອຍອົງນີ້ ເພິ່ນວ່າເພິ່ນເລົ່າສືບຕໍ່ກັນມາເນາະ ຕາມນິທານບໍ່ ຫຼືວ່າຕາມແຕ່ຄົນເຖົ້າຄົນແກ່ຂອງພໍ່ແມ່ຊາວບ້ານເຮົານີ້ແຫຼະ ເພິ່ນໄດ້ເລົ່າສືບມາວ່າ ສ້າງສະໄໝ ພ.ສ. 8 ພ້ອມດຽວກັບອົງທາດພະນົມໃຫຍ່ ເພາະວ່າຊາວດົງທ່າດົງເທິງນີ້ໄດ້ໄປສ້າງທາດພະນົມໃຫຍ່ ແລ້ວກໍມັນມີສາມກຸ່ມ ກຸ່ມທີໜຶ່ງນະ ທ່ານໄດ້ໄປສ້າງ ກຸ່ມທີສອງລະຂົນເຄື່ອງໄປຮອດແຕ່ບ້ານນາວາງ. ປະຫວັດກະມາຍາວນານເນາະ ແຕ່ກີ້ກະເພິ່ນກະ ເພິ່ນຂົນເອົາເຄື່ອງຫັ້ນນະ ຂົນເອົາເງິນເອົາຄຳຫັ້ນນະ ວ່າຊິໄປສ້າງຢູ່ພຸ້ນ ແຕ່ວ່າທາງພຸ້ນນະ ເພິ່ນນະແຈ້ງວ່າເຮັດແລ້ວແລ້ວ ກໍເລີຍເອົາລົງມາຢູ່ນີ້ເນາະ ແລ້ວກໍສ້າງຂຶ້ນຢູ່ນີ້. ບາດນີ້ກໍການໄປມັນກໍຍາກເນາະ ຊາວບ້ານເຮົາໄປຍາກ ກໍຜູ້ຮັ່ງຫາກະກຽມວ່າຊິໄປເສີມອີກ ແລ້ວບາດນີ້ເຄື່ອງທີ່ເຮັດໄດ້ຫາມາໂດຍຄວາມຍາກລຳບາກ ກໍເລີຍໄດ້ພາກັນສ້າງນະ ທາດພະນົມນ້ອຍນີ້ຂຶ້ນ ເພື່ອເປັນສັກກາລະບູຊານະ. ປະຫວັດກໍພໍຄ່າວໆນີ້ແຫຼະ ອາຍາກໍຊິຮູ້ແຕ່ສ່ຳນີ້. ເຊິ່ງໃນນັ້ນກໍມີຊາວບ້ານດົງທ່າເປັນສ່ວນຮ່ວມ ໄດ້ພາກັນແບກຫາມເຄື່ອງຂອງທີ່ມີຄ່າໄປຕໍ່ເຕີມຍອດພະທາດພະນົມ ແລະ ພາຍຫຼັງສຳເລັດແລ້ວ ກໍໄດ້ກັບຄືນມາສູ່ບ້ານເຮືອນ. ແຕ່ພາຍຫຼັງຕໍ່ມາ ຍັງມີຜູ້ເຖົ້າແກ່ຊະລາທີ່ບໍ່ສາມາດໄປມາໄດ້ສະດວກ ໄດ້ພາກັນປຶກສາຫາລືກັນ ໄດ້ສ້າງພະທາດພະນົມນ້ອຍຂຶ້ນຢູ່ທີ່ບ້ານດົງທ່າ ເມືອງອຸທຸມພອນ ແຂວງສະຫວັນນະເຂດ. ດົງທ່າດົງເທິງນີ້ ອັນນັ້ນກະແປກໄດ໋ ແມ່ອອກ ເພາະວ່າມາວັດແຕ່ລະວັດນີ້ຊິມີໂປ່ງ ແຕ່ວ່າເຂດດົງທ່ານີ້ບໍ່ມີ ຄົນລູກພະທາດໄດ໋ ມີເພິ່ນວ່າ ຕຳນານແທ້ໆນະ ເຈົ້າໂຕ່ງປາກເຊຢູ່ບ້ານດົງທ່າ ບ່ອນຫຼັກບ່ອນເຫງົ້າບ່ອນກໍແທ້ໆໄດ໋ ເພາະວ່າກ່ອນຊິໄດ້ເຮັດບຸນປະຈຳປີແຕ່ລະປີແຫຼະ ໄດ້ໄປຄອບເດືອນ 3 ອອກໃໝ່ 9 ຄ່ຳ ເດ້ ຢູ່ບ້ານດົງທ່າ ເຈົ້າໂຕ່ງນະ ເຈົ້າຍະຫໍ ຍະຖານທີ່ ອັນນີ້ກະມັນກະຊິໄດ້ບູລະນະຂຶ້ນໄປເລື້ອຍໆ ເລື້ອຍໆເນາະ ເພາະວ່ານີ້ເພິ່ນວ່າຄອບຫໍຍະຖານທີ່ ອັນນີ້ຍະຖານທີ່ມາແຕ່ໄທ ເພິ່ນມາກະຄືໂດຍສະເພາະກະຊາວບ້ານເຮົານີ້ແຫຼະໄປ ອັນນະ ເອົາບຸນທາດ ແລ້ວກະເລີຍພໍ້ເພິ່ນ ເພິ່ນກະເລີຍມານຳ ແລ້ວກະມາ ເພິ່ນມັກຢູ່ບ່ອນນີ້ ກະຄືເພິ່ນວ່າອາຫານຫຼັກໆຂອງດົງທ່າດົງເທິງນະ ໝົກປາຊິວເຂົ້າໃສ່ໃບຕອງເນົາຫັ້ນນະ ເພິ່ນວ່າ ອິດທິລິດເຂົາມາຂໍ ກໍຄືເຫັນຫຼາຍຢ່າງແຫຼະ ຊື້ດິນວັດນີ້ກໍແມ່ອອກເພິ່ນເຄີຍມາຂໍກໍໄດ້ໄດ໋ ເພິ່ນມາຖວາຍກໍ 700,000 ວ່າຊື້ດິນໜຸ່ມໆນີ້ ກໍລູກຫຼານມາຂໍກໍໄດ້ຫຼາຍ ຜູ້ລາງຄົນກໍມາຂໍລູກຂໍເຕົ້າເນາະ ແຕ່ງງານກັນມາກໍຫຼາຍປີແລ້ວ ຄືພໍ່ອອກອັນນີ້ຢູ່ເຊໂນນີ້ ເພິ່ນມາຂໍກໍໄດ້ລູກຜູ້ຊາຍກັບຜູ້ຍິງ ມາຂໍໃນທາດພະນົມນ້ອຍ